ໄປເບິ່ງກັນທີ່ທ່ານຮອງເລຂາພັກແຂວງຈຳປາສັກ ຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຢູ່ທີ່ເມືອງບາຈຽງຈະເລີນສຸກ. ວັນທີ 17 ສິງຫານີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດ, ວຽກງານພັກ, ພະນັກງານ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຂັ້ນແຂວງ ໄດ້ເຄື່ອນໄຫວຕິດຕາມ, ຊຸກຍູ້ ແລະ ຊີ້ນຳວຽກງານຢູ່ເມືອງບາຈຽງຈະເລີນສຸກ. ໃນພິທີ, ທ່ານປະລິນຍາເອກ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາພັກເມືອງບາຈຽງຈະເລີນສຸກ ໄດ້ກ່າວຕ້ອນຮັບ ແລະ ລາຍງານໃຫ້ຮູ້ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະ 5 ປີທີ່ຜ່ານມາ ກໍຄືປີ 2021 ຫາປີ 2025 ເຊິ່ງເຮັດໃຫ້ລະບົບການເມືອງຢູ່ຂັ້ນຮາກຖານມີຄວາມເຂັ້ມແຂງ, ປະຊາຊົນບັນດາເຜົ່າຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຕື່ນຕົວເຂົ້າຮ່ວມປົກປັກຮັກສາ ແລະ ພັດທະນາຊຸມຊົນ, ເຮັດໃຫ້ບ້ານເມືອງມີຄວາມສະຫງົບປອດໄພໂດຍພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ຈັດຕັ້ງປະຕິບັດກອງທຶນພັດທະນາບ້ານທັງໝົດ 35 ກອງທຶນ, ມີສະມາຊິກທັງໝົດ 2,824 ຄົນ, ມີທຶນ 3 ຕື້ກວ່າກີບ. ການປະເມີນດຳລັດ 348 ຂອງລັດຖະບານ ມີຄອບຄົວພົ້ນທຸກຈຳນວນ 11,216 ຄອບຄົວ, ກວມເອົາ 97.71 ສ່ວນຮ້ອຍ, ບ້ານພົ້ນທຸກໄດ້ 100 ສ່ວນຮ້ອຍ ແລະ ຄອບຄົວພັດທະນາມີ 10,405 ຄອບຄົວ, ກວມເອົາ 90.64 ສ່ວນຮ້ອຍ, ບ້ານພັດທະນາໄດ້ 97.8 ສ່ວນຮ້ອຍ. ບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດມີສອງບ້ານ, ມີເກົ້າກຸ່ມການຜະລິດ, ມີໜຶ່ງສະຫະກອນເກັບຊື້ຜົນຜະລິດ, ໜຶ່ງສະຫະກອນສິນເຊື່ອ. ໃນປີ 2023 ໄດ້ປະກາດຮັບຮອງບ້ານພັດທະນາແກ້ງເກຍເປັນບ້ານພັດທະນາປະຊາຊົນຢູ່ດີກິນດີ ແລະ ປະກາດຮັບຮອງເມືອງບາຈຽງຈະເລີນສຸກເປັນເມືອງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ໃນປີ 2026 ເມືອງບາຈຽງໄດ້ສຳເລັດການປະກາດສ້າງຕັ້ງຕາແສງ 100 ສ່ວນຮ້ອຍ, ເຊິ່ງທົ່ວເມືອງບາຈຽງມີສີ່ຕາແສງກໍຄື ຕາແສງແກ້ງເກຍ, ຕາແສງໜອງໃສ, ຕາແສງຫ້ວຍແຮ່ ແລະ ຕາແສງຫົວແຊ. ຈາກນີ້, ທ່ານເລຂາພັກເມືອງຍັງໄດ້ຍົກໃຫ້ເຫັນທິດທາງຈຸດສຸມວຽກງານດັ່ງກ່າວແຕ່ປີ 2026 ຈົນຮອດປີ 2030 ຕື່ມອີກ. ຈາກນັ້ນ, ທ່ານປະລິນຍາເອກ ບຸນຍົງ ສຸນທອນ ຮອງຫົວໜ້າຫ້ອງວ່າການແຂວງ, ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໄດ້ເຜີຍແຜ່ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 62/ຄບສພ ລົງວັນທີ 9 ກໍລະກົດ ປີ 2026 ວ່າດ້ວຍການເພີ່ມທະວີຂອງພັກຕໍ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ໂອກາດນີ້, ພາກສ່ວນຕ່າງໆກໍໄດ້ປະກອບຄຳເຫັນຕໍ່ຄຳຖາມເຈາະຈີ້ມ. ຕອນທ້າຍພິທີ, ຜູ້ເຂົ້າຮ່ວມກໍໄດ້ຮັບຟັງຄຳໂອ້ລົມ ແລະ ທິດຊີ້ນຳຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ ຕໍ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ເພື່ອໃຫ້ວຽກງານດັ່ງກ່າວຢູ່ເມືອງບາຈຽງຈະເລີນສຸກມີການພັດທະນາກ້າວຂຶ້ນ, ສ້າງບັນດາຈຸດສຸມພັດທະນາ ແລະ ເປົ້າໝາຍບ້ານໃຫຍ່ກາຍເປັນຕົວເມືອງນ້ອຍຢູ່ຊົນນະບົດໃຫ້ມີຄວາມແທດເໝາະ, ມີປະສິດທິພາບ ແລະ ຖືກຕ້ອງສອດຄ່ອງກັບນິຕິກຳຂອງພັກ ກໍຄືແຜນການທີ່ວາງໄວ້.